ແລ້ວຊິກິນເຂົ້າບໍ່ງາມນອນ ກິນເຂົ້າບໍ່ງາມນອນ ເຈົ້າ. ກິນເຂົ້າບໍ່ງາມນອນ ຄືມີເຮັດຫວາ? ເອົາໄປເຊີຫວາ? ເຮັດຫວາ? ເຈົ້າເຮັດຫວາ? ເອົາ ຄືເຮັດເອົາເຈົ້າ ຊິກິນເຂົ້າ ກິນເຂົ້າ ກິນເຂົ້າ. ຍາມມາອີກ ຈະເຮັດ ພໍແລ້ວ ກິນເຂົ້າສອງຄົນແມ່ລູກ. ມາເລີຍ ກິນເຂົ້າກັບອີ່ແມ່ມື້ນີ້ ບໍ່ມີແນວກິນ. ຟັງເພງອາຈານດີກວ່າ. ເຂົາບໍ່ຮັກ ຮະ? ເຂົາບໍ່ຮັກບໍ່ນະ ເຈີ ອັນເນາະ ອັນ ມີເຈີກໍບໍ່ຮັກ ອັດວິດີໂອກໍບໍ່ຮັກ ມາເຈີກໍບໍ່ຮັກ ມີແຕ່ບໍ່ຮັກເຮັດງານ. ຂົ້ວນົກພີ່ນ້ອງ ກິນເຂົ້າກັບຂົ້ວນົກ ເຄີຍກິນບໍ່? ມາເດີ ຄັນບໍ່ເຄີຍມາກິນເດີ. ເຮັດເອງ ກິນຫຼາຍໆເດີ. ແຕ່ເກົ່າມີແຕ່ແຈ່ວແມ່ນບໍ່? ມາຂົ້ວໃສ່ນ້ຳປາໜ້ອຍໜຶ່ງແຊບເນາະ. ໂລຄ່ະ ເຈົ້າຢາກໄດ້ໂຊດຈາກແມ່ແຮງ. ໂທມາແຕ່ເຊົ້າພຸ້ນ ເອົາໄປເຮັດວຽກແລ້ວ ໄປສຸກແລ້ວ ໄປໄດ້ງານກໍໝົດເດີ ເຮົາກໍໄປ. ໄປບໍ່ມີຜູ້ຢູ່ເຮືອນ ອາຈານຈະໄດ້ຮ້ອງເພງ ມາອັດເພງເຮົາເດ້ ເພງລາວແຫຼະ. ພໍ່ປະໜານ ເຄີຍແຂນບໍ່? ນັ້ນ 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 ແຂນ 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 ແຂນ. ແຂນເດ້ ແຂນເດ້ ແຂນລະເຄາະໄດ້ທາງຫຼັງ. ຮະ? ເຮົາໄປຈຸອີກແລ້ວ ນົກຮະ? ເຊົ້າກິນເຂົ້າເພິ່ນມັກແຄ້ນພີ່ນ້ອງເອີຍ ກິນກັບນ້ຳຕະຫຼອດ. ໂອ້ ແຊບເນາະ ໄດ້ມາບັດນີ້ໂອ້ ເອົາແບບນີ້ເດ້ ມັນຄ້າຍໆໂອ້ກະເພາະມັນເດ້. ຜັກມຸ່ນໆ ເອົາ ເຈົ້າຈະກິນໄດ້. ໄປຫໍ່ເຂົ້າຕົ້ມນຳພະ ບໍ່ນຳມາຫາເຂົາເລີຍນະເລີຍ. ຈະໄປທາງເຮົາຄືຈະໄປຫາຂຸດປານນີ້. ແມວກໍເບິ່ງແລ້ວ ກິນນົມໝາແມ່ ມັນຄືຊິນອນກິນເບິດຄືນ. ຕັກກິນຕອນມັນ ດຽວຄົນນີ້ ດຽວນອນນຳໃຜ. ໄກ່ມາ ເອົາລູກນຳໄປ ແຍກເດີຄືນີ້ ເຮົາມີເມີ ຢາມເດີ ຢາມເດີພຸ້ນ ກຳລັງນອນເດີ ເຮົາມີເມີ ຢາມເດີ ແລ້ວແຈ້ງ ບໍ່ ປານນັ້ນເຮົາມອດໄຟ ເຮົາວ່າມັນມືດ ເຈັບຍາມລຸກຍັງມີປາໂທລະສັບ ນອນຫຼັບ ນອນໄປຈັກປາກົມຫົກ ເຮົາແລ່ນເຈົ້າເລີ່ມຕານັ້ນນະ ເຮົາຈັ່ງມອດໄຟນະ ເຫັນແຕ່ເຈົ້າຊັກຜ້າກົມຫົກ ມີແຕ່ຊັກຜ້າກົມ ອີກໄປຂາຍເຄື່ອງບ້ານປະກາດ ມັນນະ ບ້ານນະ ບ້ານປະກາດນະ ໄປບ້ານປະກາດ ໄປຍາກໄດ້ ດູແລ ມັນຍັງບໍ່ໄດ້ກໍມີ ຍັງເຂົາໄດ້ກໍມີ ໄດ້ລະມາຈຸດນຳລາວຫັ້ນ ຈຸດລະ ລາວໂທມາ ມາ ມາກັນ ມາ ກິນເຂົ້າອີ່ມ ກິນນ້ຳອີ່ມກ່ອນ. ກິນນ້ຳກ່ອນເດີ ກິນນ້ຳກ່ອນເດີ. ເຈົ້ານັ້ນລະ ລາວກໍເປັນໂຮກເຈົ້າ ລາວວ່າປູ່ລາວເປັນໂຮກເຈົ້າ. ກິນນ້ຳບັກກາຈະມັກ ເຈົ້າລະເຈົ້າໄມ່ໄດ້ຍິນວ່າເຈົ້າເພາະຫາຍລະຊິຫາຍ ໂອ້ຍ ລາວກໍເຮັດເພງເຈົ້າແລ້ວ. ແຊບເນາະ ນີ້ ນີ້ ກິນເຂົ້າກັບຄຸນແມ່ ແຊບ ແຊບ. ພາສາບ້ານນອກເຮົາ ພາສາຜູ້ໄທບ້ານເຮົາເວົ້າອີແມ່ເນາະ ເຮົາເມືອບ້ານເຮົາຮ້ອງຫຍັງ ເຮົາຮ້ອງອີແມ່ ເຂົາວ່າເວລາເພິ່ນຮ້ອງອີ ເອົ້າ ອີກໍມີແມ່ນຊິຮ້ອງຊື່ຄົນອີ ມັນເປັນສັບເປັນເອກະລັກ ຄຳວ່າອີແມ່ກໍຄືແພງສຸດໆແລ້ວບັດນີ້ແມ່ນມັນຊິມີສຸພາບ. ພາສາຜູ້ໄທລະອີແມ່ສຸດໆແລ້ວບັດ. ແບັດໄມ່ຢູ່ແລ້ວໂທລະສັບເຮົານະ ເອົາອີ່ບໍ່ໜຳ ວາຍ ແຊບເລີຍ. ເຕີນີ້ຄັນມີງານ ເຮົາກໍໄປເຮັດງານບໍ່ ໄປເຕີໜຶ່ງນຳ ວັນທີ 22 ມື້ນີ້ ອີກ 8 ມື້ຈັ່ງເບິດ. ຄັນມັນມີງານ ມັນມີງານກໍຢູ່ນຳເຈົ້າ ເຮົາກໍມີໄປປະເຈົ້າ ໄປຢ້ານເຈົ້າຢູ່ຜູ້ດຽວ ເຈົ້າຊິຄືນອນເຮົາອີກ. ເພາະວ່າເຮົາມີມາກໍຢ່າ ກໍມັນເຍີະໄປແດ່ ເຍີະໄປແດ່ ໄປພຸ້ນໄປປະເຈົ້າ ຄືນອນເຈົ້າ. ໂອ້ ເຖົ້າແລ້ວ ເພິ່ນຊິເບິ່ງ ຜູ້ອື່ນເຂົາກໍເບິ່ງຢູ່ດອກ ມີຢູ່ດອກຜູ້ເບິ່ງກະ ມັນແບບນີ້ຄືເຮົາ ເຮົາກໍຄືນອນ. ພໍງານຄັກແລ້ວກໍມີຈະມາ ຈ້າລະໄປ ໄປກໍໄປສອງສາມມື້ລະມາ. ເຂົາເບິ່ງເຂົາງານກໍຢາກງານ ແລ້ວກໍໄປ ລູກໄດ້ເງິນກໍໄປເດ້ ຈະໄປມັນມີເຂົ້າກິນເດ້ ມີເຂົ້າກິນໂປະແລ້ວເພິ່ນໂປະ ເພາະວ່າມັນໂປະວັດເພິ່ນ ໂອ້ໂຫ ເຈັບເປັນບໍ່ມີແນວຢູ່ເດ້. ລຸກໄປນຳນຳມືນຳຈາມືໂບລານ ນຳຄືໄປຊົມມືຕາ ຜູ້ກີ້ແມ່ເຈັບເລີຍ ຈັກຮູ້ຢູ່. ຈັກກໍເຖົ້າມາ ເຈົ້າໝໍຫາມໜຶ່ງໄດ້ມາກິນ ຜູ້ຈະນຳກົບມາກິນ ມັນເຈັບຕາ ຈັກເຈົ້າລະມາ. ແມ່ມາເຕະມາໂຫຍນຳ ເຂົ້າໄປເອີ ແມ່ມັນໄປໄຂ່ຂອງເຂົາ ໄຂ່ຂອງລຳ ປານນັ້ນບໍ່ ເປັນປານນັ້ນບໍ່ ມີແວວເດ້ ມີແວວເດ້. ເອີ ເພິ່ນຊິເວົ້າ ເລື່ອງເຮົາໄມ່ເວົ້າ ເຮົາໄມ່ເວົ້າແລ້ວ ກໍຢ່າງແລ້ວ ມັນມີຈັກງຳ. ເພິ່ນເຮັດແນວໃດກໍໄດ້ນັ້ນນະ ແຕ່ເພິ່ນຈະໄປເວົ້າເລື່ອງຂອງເພິ່ນຂອງມັນ ໄມ່ເວົ້າເພິ່ນລະ ຂະໜາດເຮົາໄມ່ເວົ້າເພິ່ນກໍຍັງສັ່ງໄປ ກໍຍັງເຮົາຊິເວົ້າເພິ່ນເດ້ ໄປນຳກັນ ເອີ ໄດ້ໂລດເອງນະ ສູດ ນັ້ນແຫຼະ ເຮົາຈະໄມ່ໄປຕາເຈົ້າຢ່າງ ເຮົາໄມ່ໄປເຈີດອກ. ເຮົາຊິຢູ່ນຳເຈົ້າ ທຸກເຊົ້າຍາກກໍຢ່າ ທຸກຍາກກໍເລີກຫາລູກກິນແລ້ວນີ້ແຫຼະ ຈະມີປາເຈົ້າ. ໄປເດີ ໄປນຳຄືນນຳເລີດມາ ເຮົາປາເຈົ້າໄມ່ໄດ້ດອກ ປາສົດກິນເດີ ກິນຫຼາຍໆເດີ. ຍັງຊັກໄດ້ຢູ່ບໍ່ເຊີ ເຊີຊິນຈັກມັນລະແກ້ມາ ເຮົາຊິຊັກເດີ ເຊີ ເຈົ້າຊັກໄດ້ບໍ່? ໄປເຊີກໍພາເປັນໝູ່ກັນນຳເຈົ້າ ແຕ່ຍັງຊັກອອກມາແລ້ວ ແຕ່ຍັງນ້ອຍມາແລ້ວ ເຈົ້າກໍຮູ້ ເຮົາໄປຢູ່ເຊີໄມ່ໄດ້ນຳ ເຮົາຄືຮອດເຈົ້າ. ໄປໄດ້ງ່າຍຢູ່ປະເທດເລີຍ ທີ່ມາໝູ່ຈະຕາຍຄືຮອດເຈົ້າມາ. ເປີດລຳໄໝ ຈື່ບໍ່? ຟັງຢູ່ກໍຈື່. ເພິ່ນຈື່ຄັກພີ່ນ້ອງເອີຍ ສຽງລູກສາວເພິ່ນ ທາງພຸ້ນກໍຈື່ວ່າ. ເພິ່ນເວົ້າຂະນ້ອຍເປັນບ້າ ບໍ່ໃຫ້ຮ້ອງ ບໍ່ໃຫ້ລຳ ເພິ່ນເວົ້າ ໄດ້ບໍ່ເຊົາບໍ່ຍອມເດ້ທາງນີ້ ເພິ່ນຍັງມ່ວນຊິບ້າແນວໃດວະ. ໄປເບິ່ງອາວິດີໂອໄວ້ເດ້ ເອົາມາໄດ້ຫຼາຍສົດ ອາວິດີໂອ. ຍັງໄດ້ສົດນ້ຳເນາະ. ອີ່ມແຮງແລ້ວ ຄັກໆໆ ມັນແຊບເດ້. ມັນກໍຂາຍໂຄກະເປາະ ແຕ່ມັນມີແມ່ກະເປາະເນາະ ແຊບ ຫຼາຍໆ. ໄປກ່ອນນະ ເອົານ້ຳໃຫ້ອີກເດີ ເອົານ້ຳອີກເດີ. ກິນເຂົ້າກັບຄຸນແມ່ ພີ່ນ້ອງເອີຍ ມື້ນີ້ແຊບໆ ຂົ້ວນົກໃຫ້ເພິ່ນກິນ ເພິ່ນມີແຕ່ປົ່ນແຕ່ແຈ່ວແຕ່ປີ້ງບໍ່ແຊບ ເພິ່ນເວົ້າ ກໍເລີຍເຮັດຂົ້ວໃຫ້ເພິ່ນກິນ ເພິ່ນແຊບໆ ກິນໄດ້ຫຼາຍອີ່ຫຼີ ເພິ່ນວ່າ. ຂອບໃຈເດີທີ່ເຂົ້າມາເບິ່ງເດີ ຝາກກົດໄລກົດແຊແດ່ເດີ ກົດຕິດຕາມແດ່ເດີ ພີ່ນ້ອງເດີ ຂອບໃຈເດີ.